ເອົາໜໍ່ໄມ້ມາຖອກໃສ່ ກັບຫົວກະທຽມທຸບ ໃສ່ເຂົ້າສຸກ ລ້າງນ້ຳສະອາດແລ້ວ ນົວລົງໄປ ຕາມໄປດ້ວຍໜັງໝູ ເກືອລົງໄປ ແປ້ງນົວ ຜົງຊູລົດ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ ຄັ້ນໄປຄັ້ນມາ ມືກໍມືສົດໆເປັນໆ ບໍ່ໄດ້ໃສ່ຖົງມື ສົ້ມໜໍ່ໄມ້. ໜໍ່ໄມ້ສົ້ມ ບໍ່ແມ່ນ ສົ້ມໜໍ່ໄມ້. ອັນທີ່ຂາດບໍ່ໄດ້ນີ້ ກໍຊິແມ່ນໜໍ່ໄມ້ນີ້ແຫຼະ. ອັນຫຼັກໆແລ້ວກໍຂາດບໍ່ໄດ້ແມ່ນຫົວກະທຽມ ຫຼືວ່າຫົວຜັກທຽມ ທີ່ວ່າພາໃຫ້ສົ້ມ. ອັນທີສອງມາແມ່ນໜັງໝູ ໜັງໝູທີ່ຊອຍເປັນເສັ້ນ ຕົ້ມໃຫ້ມັນພໍດີ ພໍດີ ບໍ່ຕ້ອງໃຫ້ມັນເປື່ອຍມັນເລະຫຼາຍ. ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ. ມື້ນີ້ຍາຍວິໄລມັກມ່ວນຊິມາເຮັດສົ້ມໜໍ່ໄມ້ ບໍ່ແມ່ນໜໍ່ໄມ້ສົ້ມເດີ ອັນນີ້ແມ່ນສົ້ມໜໍ່ໄມ້. ໜໍ່ໄມ້ທີ່ວ່າມາຟັກມາຍຳແລ້ວ ຕົ້ມມັນຈືດໆແລ້ວລະ ຈະມາເຮັດສົ້ມ. ບາດນີ້ຊິມາແນະນຳເຄື່ອງປະກອບທີ່ວ່າຈະເຮັດສົ້ມໜໍ່ໄມ້ເນາະ. ອັນທີໜຶ່ງລະແມ່ນໜັງໝູ. ໜັງໝູເຮົາກໍເອົາມາຕົ້ມແລ້ວ ເຮົາກໍຊອຍເປັນເສັ້ນ ບໍ່ຍາວບໍ່ສັ້ນ ພໍປະມານນີ້. ຕາມມາດ້ວຍຫົວຜັກທຽມ ຫຼືວ່າຫົວກະທຽມ. ຕາມມາດ້ວຍເຂົ້າສຸກ. ເຂົ້າສຸກນີ້ຈະເປັນເຂົ້າໜຽວ. ເຂົ້າໜຽວລ້າງນ້ຳໃຫ້ສະອາດແລ້ວ ລ້າງເອົາຢາງເຂົ້າອອກໃຫ້ມັນສະອາດ. ທຸກຢ່າງກຽມພ້ອມລຽບຮ້ອຍແລ້ວ ຂັ້ນຕອນຕໍ່ໄປກໍຈະເປັນວິທີເຮັດ ຊິເຮັດແນວໃດນັ້ນ ຕິດຕາມໄປເບິ່ງໄປຊົມກັນເລີຍ. ຂັ້ນຕອນທຳອິດກໍຈະເອົາຫົວກະທຽມມາທຸບໆ ອ້າງກະລະມັງມາ ເອົາໜໍ່ໄມ້ມາຖອກໃສ່ກັບຫົວກະທຽມທຸບ ໃສ່ເຂົ້າສຸກ ລ້າງນ້ຳສະອາດແລ້ວ ນົວລົງໄປ ຕາມໄປດ້ວຍໜັງໝູ ໜັງໝູເສັ້ນ ເກືອລົງໄປ ໃສ່ຫຼາຍເຄັມຫຼາຍ ໃສ່ໜ້ອຍເຄັມໜ້ອຍ. ແປ້ງນົວ ຜົງຊູລົດ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ເຄື່ອງປະກອບ ເຄື່ອງປະສົມລຽບຮ້ອຍແລ້ວກະ ຄັ້ນ ຍວມ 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 ຄັ້ນໄປຄັ້ນມາ ມືກໍມືສົດໆເປັນໆເດີພີ່ນ້ອງ. ບໍ່ໄດ້ໃສ່ຖົງມື ບໍ່ໄດ້ໃສ່ສວມຖົງຢາງຫຍັງ ເອົາມືສົດໆເປັນໆເດ້. ຄັນເພິ່ນວ່າຄັນສົ້ມໜໍ່ໄມ້ ຫຼືວ່າຄັນສົ້ມຫຍັງກະຊ່າງ ຄັນວ່າຢາກຮູ້ວ່າຄົນທີ່ວ່າຄັນສົ້ມເປັນງ່າຍ ຫຼືບໍ່ເປັນງ່າຍ ກະໃຫ້ເອົາມືສົດໆເປັນໆນີ້ຄັ້ນເບິ່ງ. ຄັນຖ້າວ່າຜູ້ໃດຄັນສົ້ມບໍ່ເປັນງ່າຍ ບໍ່ສົ້ມງ່າຍຫັ້ນ ກະສອງມື້ສາມມື້ກະຊິບໍ່ເປັນກິນເນາະ. ຄັນວ່າຜູ້ທີ່ວ່າເປັນງ່າຍ ຄັ້ນມື້ເຊົ້າກິນມື້ແລງໄດ້ເລີຍ. ມັນອອກກິ່ນຫອມໆເດ້ ຫອມຜັກທຽມເດ້ ແລ້ວກະຫອມໜັງໝູເດ້ ກະຫອມກິ່ນໜໍ່ໄມ້ຕົ້ມເດ້ພີ່ນ້ອງ. ຕາແຊບ ຕາແຊບ. ບາດນີ້ຄົນໄປຄົນມາ ຊາວໄປຊາວມາແລ້ວ ໃຫ້ມັນເຂົ້າເນື້ອເຂົ້າໜັງ ເຂົ້າທີ່ເຂົ້າທາງ ໃຫ້ຫົວຜັກທຽມ ໃຫ້ເຂົ້າສຸກ ໃຫ້ເກືອແປ້ງນົວ ໃຫ້ໜັງເຂົ້າກັນແລ້ວ ກະຊິມາຊີມເບິ່ງກ່ອນ. ຄັນແລ້ວແລ້ວ ໜ້າຕາມັນກະຊິເປັນພໍປະມານນີ້ພີ່ນ້ອງ. ຕາແຊບ ຕາແຊບ ຫອມ ຫອມ ຂຶ້ນມາ. ຄັນແລ້ວແລ້ວ ໜ້າຕາກະຊິເປັນພໍປະມານນີ້ແຫຼະ. ຫອມກິ່ນເບິ່ງເດີພີ່ນ້ອງ. ຫອມ ຫອມ ຫອມກິ່ນແບບສົ້ມໝູແຫຼະ ແຕ່ວ່າແມ່ນໆ ສົ້ມໜໍ່ໄມ້. ບໍ່ພໍອັນໃດກໍຕື່ມເອົາ. ຊິຊີມເບິ່ງກ່ອນເດີພີ່ນ້ອງ ເພາະວ່າອັນໃດກໍແມ່ນອັນສຸກໆ ແລ້ວບໍ່ແມ່ນອັນດິບຈັກຢ່າງ. ຊີມເບິ່ງວ່າມັນຊິແຊບຫຼືບໍ່ແຊບ. ອັນຖ້າວ່າບໍ່ແຊບກໍຕື່ມ. ໂອເຄ ຊີມໄປຊີມມາແລ້ວບໍ່ຄັກໃຈ ຕ້ອງໄດ້ຕື່ມນ້ຳຕານລົງໄປສາກ່ອນ. ນ້ຳຕານຊາຍກໍຊິໃສ່ພໍປະມານນີ້ພີ່ນ້ອງ ບໍ່ຕ້ອງໃສ່ຫຼາຍ ໃສ່ຫຼາຍກໍຊິເປັນໜໍ່ຫວານເດ້ ບໍ່ເປັນໜໍ່ສົ້ມ ບໍ່ເປັນສົ້ມໜໍ່ເດ້ ບໍ່ເປັນສົ້ມໜໍ່ໄມ້ເດ້. ຄືວ່າລົງໄປໃນນີ້ ກໍຊິຍວມ ຍວມ ຄັ້ນໄປຄັ້ນມາຄືເກົ່າແຫຼະ. ຄັນຖ້າວ່າມີໃບຕອງ ໃບຕອງກ້ວຍ ກໍຕ້ອງເອົາໃບຕອງກ້ວຍມາຫໍ່ນີ້. ຍາຍວິໄລບໍ່ໄດ້ຫາໃບຕອງກ້ວຍໄວ້ເນາະ ກໍເລີຍວ່າຊິໃສ່ກະປຸກເອົາ ກະກຽມກະປຸກໄວ້ພໍດີ ກໍຊິເອົາກະປຸກແບບນີ້ນີ້ແຫຼະໃສ່. ຄັນທຸກຢ່າງເຂົ້າກັນດີແລ້ວ ຍາຍວິໄລມັກມ່ວນກໍຊິກະກຽມເອົາກ່ອງເອົາຫຍັງມາໃສ່ ຊິເອົາກ່ອງແນວນີ້ແຫຼະມາໃສ່. ຄັນຖ້າວ່າເພື່ອນໆ ພີ່ນ້ອງຜູ້ໃດທີ່ວ່າຢູ່ໄຮ່ຢູ່ນາ ຢູ່ຮົ້ວຢູ່ສວນ ກໍມີໃບຕອງ ກໍເອົາໃບຕອງກ້ວຍມາຫໍ່ເອົາກໍໄດ້ເນາະ ເພາະວ່າອັນຄວາມສະດວກຂອງເອົາໃບຕອງຫໍ່ເນາະ ກໍຄືວ່າມັນຈະສົ້ມໄວ ເຮົາກໍຫໍ່ເຮັດຫໍ່ລະເລັກຫໍ່ລະນ້ອຍ ແລ້ວກໍຄັນຖ້າວ່າຢາກໃຫ້ມັນສົ້ມໄວກໍບໍ່ຕ້ອງເອົາໃສ່ຕູ້ເຢັນ. ຄັນບໍ່ຢາກໃຫ້ມັນສົ້ມໄວເນາະ ເອົາໃສ່ໃນຕູ້ເຢັນໄວ້ກິນຫຼາຍມື້. ຄັນຖ້າເຮົາປະໄວ້ບໍ່ໃສ່ຕູ້ເຢັນຫັ້ນ ປະໄວ້ມື້ໜຶ່ງກໍກິນໄດ້ແລ້ວ. ຕໍ່ໄປຍາຍວິໄລກໍຊິເອົາຍັດໃສ່ກະປຸກແບບນີ້ແຫຼະ ເພາະວ່າຍາຍວິໄລບໍ່ໄດ້ຫາໃບຕອງ ບໍ່ໄດ້ຫາໃບຕອງກ້ວຍ ກໍເລີຍວ່າເພື່ອຄວາມສະດວກຊະເນາະ. ຖ້າວ່າພີ່ນ້ອງມີໃບຕອງກ້ວຍ ກໍແນະນຳເອົາໃບຕອງກ້ວຍມາຫໍ່ເດີ ມັນຈັ່ງຫອມ ມັນຈະຫອມກິ່ນ ຫອມກິ່ນໃບຕອງກ້ວຍ. ອັນນີ້ຍາຍວິໄລບໍ່ມີເນາະ ບໍ່ມີໃບຕອງກ້ວຍ ກໍເລີຍວ່າເອົາກະປຸກແນວນີ້ໃສ່ ເພື່ອຄວາມສະດວກສະບາຍ ແຕ່ວ່າກິນງ່າຍ ແຕ່ວ່າເອົາໄວ້ເຫິງບໍ່ໄດ້ເດ້ພີ່ນ້ອງ ເພາະວ່າເຮົາຈົກເທື່ອໜຶ່ງ ເຮົາກິນເທື່ອໜຶ່ງ ແລ້ວມັນຈະ ເພິ່ນເອີ້ນວ່າເປັນເງືອນເນາະ ມັນກໍຈະບໍ່ສົດ ມັນຈະເປັນເງືອນຊີ້ນະ. ລຽບຮ້ອຍ ພໍດີເຕັມກະປຸກ. ເປັນແນວໃດພີ່ນ້ອງ? ໜ້າຕາກໍຊິເປັນພໍປະມານນີ້ ກໍເຫັນໝາກເຜັດ ໝາກເຜັດແດງໆ ຈັ່ງຊີ້ແຫຼະ. ເອົາໃສ່ກ່ອງເປັນທີ່ຮຽບຮ້ອຍແລ້ວ ຍາຍວິໄລຈະບໍ່ເອົາໃສ່ໃນຕູ້ເຢັນ ຈະປະໄວ້ນອກ ເພາະວ່າມື້ອື່ນເຊົ້າ ຍາຍວິໄລຈະເອົາມາກິນກັບເຂົ້າຕອນເຊົ້າ ມັນຈັ່ງຊິສົ້ມ. ບໍ່ແນະນຳໃສ່ຕູ້ເຢັນພ້ອມເດີພີ່ນ້ອງ ຕ້ອງເອົາປະໄວ້ນອກ. ຄັນຖ້າວ່າຊິເອົາໄວ້ກິນດົນ ໄວ້ 4-5 ມື້ ຫຼືເປັນທິດຈັ່ງຊີ້ ກະໃສ່ກ່ອງແບບນີ້ແລ້ວກະໄປໃສ່ຕູ້ເຢັນໄວ້ໄດ້ເລີຍ. ເອົາມາຮອດນີ້ ວິທີເຮັດສົ້ມໜໍ່ໄມ້ຂອງຍາຍວິໄລມັກມ່ວນກະໄດ້ຈົບລົງພຽງເທົ່ານີ້. ຂອບໃຈຫຼາຍໆທີ່ຕິດຕາມຮັບເບິ່ງຮັບຊົມຕັ້ງແຕ່ຕົ້ນຈົນຈົບ. ຝາກກົດໄລ ກົດແຊ ກົດຕິດຕາມຊ່ອງຢູທູບ ແລະ ທາງເພຈໃຫ້ຍາຍວິໄລມັກມ່ວນແດ່ເດີ ເພື່ອເປັນກຳລັງແຮງໃຈໃຫ້ຂ້ອຍນີ້ສູ້ໆ ແລ້ວກະເຮັດຄລິບຕໍ່ໄປໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມອີກ. ພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ຂໍກ່າວຄຳວ່າ ສະບາຍດີ ບາຍ.